ເມື່ອດົນນານມາແລ້ວ, ມີຊາຍຄົນໜຶ່ງກຳລັງຈະອອກເດີນທາງໄປໃນແດນໄກ. ກ່ອນທີ່ເຂົາຈະເດີນທາງໄປ, ເຂົາມອບຊັບສົມບັດຂອງເຂົາໃຫ້ກັບຄົນຮັບໃຊ້ສາມຄົນ ແລະ ເວົ້າວ່າ, ເຮົາຈະແບ່ງຊັບສົມບັດທີ່ມີຢູ່ໃຫ້ກັບພວກເຈົ້າ. ພວກເຈົ້າຈົ່ງເບິ່ງແຍງຊັບສົມບັດນີ້ຈົນຮອດເວລາທີ່ເຮົາກັບມາ. ເຈົ້ານາຍບອກຢ່າງນັ້ນແລ້ວ, ກໍໃຫ້ 5 ຫຼຽນແກ່ຄົນຮັບໃຊ້ທີໜຶ່ງ, ໃຫ້ 2 ຫຼຽນແກ່ຄົນຮັບໃຊ້ທີສອງ ແລະ ໃຫ້ຫຼຽນດຽວແກ່ຄົນຮັບໃຊ້ທີສາມ. ເຮົາໃຫ້ເງິນແກ່ພວກເຈົ້າຕາມຄວາມສາມາດຂອງແຕ່ລະຄົນ, ແລ້ວຈົ່ງນຳໄປໃຫ້ເກີດປະໂຫຍດສູງສຸດເຖີດ. ເມື່ອຄົນຮັບໃຊ້ໄດ້ເຄົາລົບກ່າວລານາຍແລ້ວ, ເຈົ້ານາຍຈຶ່ງເລີ່ມອອກເດີນທາງໄກ. ຫຼັງຈາກທີ່ເຈົ້ານາຍເດີນທາງຈາກໄປ, ຄົນຮັບໃຊ້ທີໜຶ່ງ ແລະ ຄົນຮັບໃຊ້ທີສອງກໍໄປເຮັດວຽກທັນທີ. ທັງສອງຄິດວ່າຖ້າພວກເຂົາເຮັດວຽກຢ່າງຂະຫຍັນຂັນແຂງ, ນາຍຄົງຈະມີຄວາມສຸກ. ຄົນຮັບໃຊ້ທີໜຶ່ງເຮັດວຽກຢ່າງຂະຫຍັນຂັນແຂງດ້ວຍ 5 ຫຼຽນທີ່ນາຍມອບໃຫ້. ຄົນຮັບໃຊ້ທີສອງກໍເຮັດວຽກຢ່າງຂະຫຍັນຂັນແຂງເຊັ່ນກັນ, ມື້ສອງມື້, 1 ເດືອນ, 2 ເດືອນ. ເມື່ອເວລາຜ່ານໄປ, ການເຮັດວຽກໜັກກໍໄດ້ຮັບຜົນຕອບແທນ. ຄົນຮັບໃຊ້ທີໜຶ່ງໄດ້ກຳໄລ 10 ຫຼຽນ, ເຊິ່ງເພີ່ມຂຶ້ນເປັນສອງເທົ່າຈາກ 5 ຫຼຽນທີ່ນາຍຝາກໄວ້. ຄົນຮັບໃຊ້ທີສອງໄດ້ກຳໄລ 4 ຫຼຽນ, ເຊິ່ງເພີ່ມຂຶ້ນເປັນສອງເທົ່າຈາກ 2 ຫຼຽນທີ່ນາຍຝາກໄວ້. ແລ້ວຄົນຮັບໃຊ້ທີສາມຈະເຮັດແນວໃດ? ເມື່ອຜ່ານໄປຫຼາຍເດືອນແລ້ວ, ໃນທີ່ສຸດເຈົ້ານາຍກໍໄດ້ເດີນທາງກັບມາບ້ານ. ຄົນຮັບໃຊ້ທັງສາມໄປຫາເຈົ້ານາຍ ແລະ ອະທິບາຍເລື່ອງທີ່ເກີດຂຶ້ນໃນເວລາຜ່ານມາ. ເຈົ້ານາຍບອກກັບຄົນຮັບໃຊ້ທີໜຶ່ງໄດ້ກຳໄລເປັນສອງເທົ່າຈາກເດີມທີ່ໃຫ້ໄວ້ວ່າ, ເຈົ້າເປັນຄົນຮັບໃຊ້ທີ່ດີ ແລະ ສັດຊື່. ເຈົ້າສັດຊື່ໃນວຽກນ້ອຍ, ເຮົາຈະຕັ້ງເຈົ້າໃຫ້ເບິ່ງແຍງຂອງຈຳນວນຫຼາຍ. ເຈົ້າມາຮ່ວມຍິນດີນຳກັນເຖີດ. ເຈົ້ານາຍຍ້ອງຍໍຄົນຮັບໃຊ້ທີສອງຄືກັນ. ເຈົ້າເປັນຄົນຮັບໃຊ້ທີ່ດີ ແລະ ສັດຊື່. ເຈົ້າສັດຊື່ໃນວຽກນ້ອຍ, ເຮົາຈະຕັ້ງເຈົ້າໃຫ້ເບິ່ງແຍງຂອງຈຳນວນຫຼາຍ. ເຈົ້າມາຮ່ວມຍິນດີນຳກັນເຖີດ. ເຈົ້ານາຍມີຄວາມສຸກຫຼາຍທີ່ເຫັນວ່າຄົນຮັບໃຊ້ທີໜຶ່ງ ແລະ ຄົນຮັບໃຊ້ທີສອງເຮັດວຽກໄດ້ດີ ແລະ ສັນຍາວ່າຈະໃຫ້ພວກເຂົາໄດ້ເບິ່ງແຍງວຽກງານຫຼາຍກວ່ານີ້ໃນອະນາຄົດ. ສຸດທ້າຍ, ຄົນຮັບໃຊ້ທີສາມມາຫາເຈົ້ານາຍ ແລະ ບອກວ່າ, ເຈົ້ານາຍ, ຂ້ອຍຮູ້ວ່າທ່ານເປັນຄົນໃຈແຂງ, ເກັບກ່ຽວຜົນໃນທີ່ທີ່ທ່ານບໍ່ໄດ້ປູກ ແລະ ເກັບກ່ຽວຜົນໃນທີ່ທີ່ທ່ານບໍ່ໄດ້ຫວ່ານ. ຂ້ອຍຢ້ານວ່າຖ້າມີຫຍັງຜິດພາດໃນຂະນະທີ່ເຮັດວຽກ, ຂ້ອຍຈະຕ້ອງແບກພາລະ. ຂ້ອຍຈຶ່ງເອົາຫຼຽນຂອງທ່ານໄປຝັງໄວ້ໃຕ້ດິນ. ຂ້ອຍເອົາຫຼຽນຂອງທ່ານມາຄືເກົ່າ ໂດຍບໍ່ໄດ້ເຮັດໃຫ້ຫຼຽນຂອງນາຍເສຍຫາຍເລີຍ. ເຈົ້ານາຍໄດ້ຍິນເລື່ອງນັ້ນແລ້ວໃຈຮ້າຍຫຼາຍ. ເຈົ້າເວົ້າຫຍັງ? ຄົນຮັບໃຊ້ຊົ່ວ ແລະ ຂີ້ຄ້ານ. ຄຳເວົ້າຂອງເຈົ້າບອກວ່າເຮົາເປັນນາຍທີ່ໃຈແຂງ. ແຕ່ຫາກເຈົ້ານຳເງິນນີ້ໄປຝາກໄວ້ໃນທະນາຄານ, ກໍຈະມີດອກເບ້ຍ. ນີ້ເປັນເລື່ອງທີ່ຖືກບໍ່ແມ່ນຫວາ? ຈົ່ງເອົາຫຼຽນດຽວນັ້ນຈາກຄົນຮັບໃຊ້ຊົ່ວ ແລະ ຂີ້ຄ້ານນັ້ນ ໄປໃຫ້ຄົນທີ່ມີ 10 ຫຼຽນ, ແລ້ວໄລ່ຄົນຮັບໃຊ້ນີ້ອອກໄປ. ສຸດທ້າຍແລ້ວ, ພວກຄົນຮັບໃຊ້ທີ່ພະຍາຍາມເຮັດວຽກຂະຫຍັນດ້ວຍຂອງປະທານທີ່ໄດ້ຮັບ ກໍມີຄວາມສຸກຮ່ວມກັບເຈົ້ານາຍ. ສ່ວນຄົນຮັບໃຊ້ຂີ້ຄ້ານທີ່ບໍ່ມີຄວາມພະຍາຍາມ ກໍຮ້ອງໄຫ້ຢ່າງໂສກເສົ້າ ແລະ ຖືກໄລ່ອອກໄປ.